ສຸດຢູ່ບໍ່ນີ້? ຍັງ ບິດແຫຼະ ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ. ມັນບໍ່ມີນ້ຳຫັ້ນນະ. ອຶບ ໂອ້ 5 ໂລ ປະມານ 5 ໂລ. ໂອ້ໂຫ ໜັກ ໜັກ ໜັກ. ສະບາຍດີທ່ານຜູ້ຊົມ ສະບາຍດີ ສະບາຍດີພານເຜິ້ງຝັ່ງໄທ ສະບາຍດີພານເຜິ້ງຝັ່ງລາວ. ມາພ້ອມຊຸດລາຍຊຸດເກົ່າມື້ນີ້ ແຕ່ວ່າມື້ນີ້ໃສ່ອີ່ຫຍັງ ເອີ້ນໃສ່ອີໂມ່ງໃສ່ວອມກັນເນາະ ກະເພາະວ່າໃສ່ໝວກຂຶ້ນໄປແລ້ວ ມື້ວານນີ້ຍາກແຮງອີ່ຫຼີ. ຄລິບທີ່ວ່າຂ້ອຍຂຶ້ນເອົາມື້ວານນີ້ ມັນໜາມເກາະໜາມຫຍັງ ມັນລົດຍາກ ໃສ່ອັນນີ້ຊະ. ແຕ່ວ່າມາພ້ອມສາມສີ່ສະຫາຍເລີຍມື້ນີ້ ຜູ້ລາຍເຕັມປ່າເລີຍ. ທາງນີ້ສະຫາຍພົມກຳລັງເຮັດກະບອງຢູ່ ຖືວ່າອຸປະກອນຖືວ່າກະກຽມມາໄດ້ ຖືວ່າມາຕາມແຜນທີ່ຫັ້ນແຫຼະ. ນ້ອງຊາຍເສື້ອສີຟ້າ ເພິ່ນເປັນຜູ້ຊີ້ເປົ້າເນາະ ມາໄກໜ້ອຍໜຶ່ງ ແຕ່ບ່ອນເຮັດວຽກພຸ້ນ ຂີ່ລົດມາຮອດ 20 ປາຍຫຼັກພຸ້ນແຫຼະ. ຖືວ່າສະຖານທີ່ກະຖືວ່າເໝາະສົມຢູ່ ທີ່ວ່າມັນຢູ່ຕົ້ນໄມ້ອາລາງ ຕົ້ນໄມ້ທີ່ມັນຢູ່ ທ່ານຜູ້ຊົມ. ນີ້ແຫຼະ ດຽວຈະໃຫ້ເບິ່ງຮັງເຜິ້ງ. ທ່ານຜູ້ຊົມທ່ານໃດເຂົ້າມາແລ້ວກະ ຊ່ອງຂອງພານເຜິ້ງລາວກໍເປັນຊ່ອງຂອງການຫາເຜິ້ງຫາມິ້ມເນາະ. ດຽວຈະໃຫ້ເບິ່ງຮັງເຜິ້ງເນາະ ຖ້າວ່າມັກວ່າຮັກ ຫຼືວ່າທ່ານໃດທີ່ວ່າຕິດຕາມຜົນງານຂອງພານເຜິ້ງລາວ ອາດຈະເຫັນເນາະ ເອົາລົງຊ່ອງຢູທູບ. ຖ້າວ່າຜູ້ໃດມັກວ່າຮັກໃນການຫາເຜິ້ງຫາມິ້ມ ຫຼືວ່າການເອົາມືເປົ່າຈັບເຜິ້ງຂອງພານເຜິ້ງລາວ ກໍກົດໄລກົດແຊກົດຕິດຕາມໃຫ້ແດ່ ບ່ອນມືພານເຜິ້ງລາວຊີ້ແຫຼະເນາະ. ກົດກະດິ່ງແຈ້ງເຕືອນດັງຈິ້ງໆ ເພື່ອຈະບໍ່ພາດຮັບຊົມຄລິບໃໝ່ໆຈາກທາງຊ່ອງຂອງພານເຜິ້ງລາວລົງໃຫ້ເບິ່ງ. ດຽວຈະໃຫ້ເບິ່ງ ໂອ້ ປາໂຕ ຮັງບັກໃຫຍ່ເລີຍທ່ານຜູ້ຊົມ. ແລະນີ້ ດຽວຈະໃຫ້ເບິ່ງກ້ອງຫຼັງກ່ອນ ອັນນີ້ກ້ອງໜ້າ. ນີ້ ປະມານແມັດປາຍໆ ທ່ານຜູ້ຊົມ ແມັດ 20 ຫຼືວ່າແມັດ 1 ນີ້ລະນີ້. ດຽວຈະຂໍລອດມາເບິ່ງກ້ອງທາງພື້ນຄອນກ່ອນ ບ່ອນຫົວນ້ຳມັນໂຕນຄັກເດ້. ນີ້ໃຫ້ເບິ່ງໃກ້ໆກ່ອນ. ແຕ່ວ່າມັນມືດ ມັນຢາກຍ້ອນແສງໜ້ອຍໜຶ່ງເດີ ເວລາເຮົາລອດກ້ອງມານີ້. ນີ້ແຫຼະນີ້ ເວລາຕອນນີ້ກໍປະມານ 10 ໂມງ ຫຼື 11 ໂມງ ປະມານນີ້ແຫຼະ. ໂອ້ ຢາກຍ້ອນແສງເດີທາງນີ້. ໂອເຄ ດຽວມີຫຍັງກໍຂໍເຮັດກະບອງ ແລ້ວກໍສຳຫຼວດພື້ນທີ່ຂຶ້ນໄປ ຂຶ້ນງ່າຍຢູ່. ນີ້ຕົ້ນໄມ້ອາລາງ ບໍ່ໄດ້ໃສ່ຖ້ອຍໃສ່ຫຍັງດອກ. ມາທາງນີ້ ຖືວ່າກຽມຊິເຮັດກະບອງ ສະຫາຍພ້ອມເຮັດແລ້ວຮຽບຮ້ອຍທາງນັ້ນ. ດຽວຊິໃຫ້ເພິ່ນຢູ່ທາງລຸ່ມຖ້າມື້ນີ້. ໂອເຄ ດຽວເຮັດກະບອງແລ້ວຊິອັບເດດໃຫ້ເບິ່ງ. ໂອເຄ ທ່ານຜູ້ຊົມ ຖືວ່າກະບອງເຮັດຮຽບຮ້ອຍເນາະ. ເອົາໃບນັ້ນເດ້ ໃບຕານ ມັນບໍ່ມີອັນນັ້ນເດ້. ຖ້າແມ່ນມີອັນນັ້ນກໍຊິເອົາອັນນັ້ນຢູ່ເຮັດ ກໍເລີຍເອົາໃບຕານຊະນີ້ຫໍ່ ເອົາໃບວິກຫໍ່ເນາະ ແຕ່ວ່າເອົາໃບໄມ້ ໃບແຫ້ງ ເອົາໃບຕານ. ແຕ່ວ່າອັນນີ້ຫັ້ນຂ້ອຍຫໍ່ໜາໂພດ ຈັກມັນຊິເປັນແນວໃດແຫຼະ ຄວັນບໍ່ຢາກອອກກໍຢ່າມັນ ຫໍ່ໜາໄວ້ກໍດີຄືກັນ ຄວັນຍັງຫຼາຍ. ແລະຍັງລໍຖ້າໃຫ້ນ້ອງຊາຍເພິ່ນເມືອເອົາອັນຖົງຢາງ ຂ້ອຍພັດລືມຖົງຢາງມື້ເຊົ້ານີ້ມາ ອອກມາແຕ່ເຮືອນລືມຖົງຢາງ. ໂອ້ ຫົວນ້ຳເບື້ອງນີ້ ໃຫ້ເບິ່ງອີກກ່ອນເດີ ໂຕນຄັກອີ່ຫຼີຫົວນ້ຳນີ້. ເບື້ອງໃນຫັ້ນບໍ່ໂຕນປານໃດ ເບື້ອງນີ້ໂຕນຄັກນີ້ຫົວນ້ຳ. ແຕ່ວ່າໃບຕອງ ເດ້ໆ ໃບຕອງບັງໜ້ອຍໜຶ່ງຫັ້ນ ແມ່ນຫົວນ້ຳເບິດແຫຼະໂຕນັ້ນ. ໂອ້ ໂອເຄ ດຽວຈະຂໍໄປສຳຫຼວດເບິ່ງເຫງົ້າມັນ ບ່ອນທາງຂຶ້ນທາງຫຍັງ ແລ້ວກໍພຸ້ນແຫຼະ ຂຶ້ນໄປອັບເດດຢູ່ບ່ອນເທິງໜ້ອຍໜຶ່ງທ່ານຜູ້ຊົມ. ບາງເທື່ອກໍຕອນເຜິ້ງແຕກຮັງເດີ ຈະໃຫ້ເບິ່ງເດີ. ໂອເຄທ່ານຜູ້ຊົມ ໂອເຄ ຂຶ້ນມາເທິງຮຽບຮ້ອຍທ່ານຜູ້ຊົມ. ນີ້ ເຜິ້ງຢູ່ທາງໜ້ານີ້ລະ. ໂອ້ ຖືກຄວັນແລ້ວເດີນີ້ ແຕກບຶນໆເລີຍນີ້. ຍັງບໍ່ທັນເຫັນຫົວນ້ຳວ່າເປັນແນວໃດເດີ. ດຽວຊິໃຫ້ເບິ່ງອີກເທື່ອໜຶ່ງ ດຽວຈະຂໍທາງນ້ຳໜ້ອຍໜຶ່ງ ຂຶ້ນໄປງອຍຄອນພຸ້ນລະ. ນີ້ ຮັງບັກໃຫຍ່ໜຶ່ງ ແຕ່ວ່າແກ່ແລ້ວ ເພິ່ງຢູ່ໄດ້ເດືອນປາຍລະ. ໂອເຄ ດຽວຈະຂໍທາງນ້ຳໜ້ອຍໜຶ່ງ. ຖືວ່າຂຶ້ນມານັ່ງຄອນຮຽບຮ້ອຍ ຜູ້ຫົວນ້ຳງາມຂະໜາດເລີຍຫົວນ້ຳ. ໂທ້ ເບິ່ງຊິຂໍຖ່າຍຮູບກ່ອນ ຈັກພາບຈັກໃດ. ຖືວ່າຫາບ່ອນຕັ້ງກ້ອງໄດ້ບາດນີ້ທ່ານຜູ້ຊົມເອີຍ. ດຽວໃຫ້ທ່ານຜູ້ຊົມເບິ່ງຫົວນ້ຳນີ້ ງາມອີ່ຫຼີ. ຮັງຖືວ່າແກ່ເປັນເດືອນລະ ບັກຍາວໜຶ່ງ ເບິ່ງໃນວັນພີ້ ນັ່ງຖືວ່າແກ່ວ່າດຳແລ້ວເດ້. ກະຢ່າມັນໄດ້ຫົວນ້ຳທ່ານຜູ້ຊົມນີ້. ໂອເຄ ດຽວຈະຂໍ ຫາບ່ອນຕັ້ງກ້ອງຕັ້ງຫຍັງກ່ອນ. ໄດ້ແຕ່ຊ່ຳນີ້ທ່ານຜູ້ຊົມ ສຸດຄວາມສາມາດ ພານເຜິ້ງລາວກໍໄດ້. ດຽວຈະຂໍປາດຫົວນ້ຳ ແລ້ວກໍປາດຮັງປາດຫຍັງ ລົງອັບເດດໃຫ້ເບິ່ງຢູ່ລຸ່ມເນາະ. ຄລິບນີ້ກໍບາງເທື່ອກໍຊິບໍ່ຍາວເດີ. ໂອ້ ກ້ອງສັ່ນກໍຈະວ່າກັນ. ໂອເຄແລ້ວເນາະ ປາດແລ້ວເນາະ. ເວລາຫຼາຍໂພດເລີຍ. ຮະ ກຳໃຫ້ເບິ່ງອີກແລ້ວ. ໂອ້ ທັງລຸ່ມເພິ່ນວ່າຂໍຊັອດ ຢາກໃຫ້ເອົາມືຈັບໃຫ້ເບິ່ງອີກທ່ານຜູ້ຊົມ. ເບິ່ງ ຊິໃຫ້ເບິ່ງຄືເກົ່ານີ້. ໂອ້ຍ ເອົາກະບອງອັນນັ້ນກ່ອນເດີ ກະບອງມັນຈະບັງແດ່. ນັ້ນນະ ໃຫ້ເບິ່ງອີກແດ່ເພິ່ນວ່ານີ້ ຄືເກົ່າທ່ານຜູ້ຊົມ. ດຽວຈະໃຫ້ເບິ່ງຄືເກົ່ານີ້ ກຳຈະໆເລີຍນີ້ ທັງລຸ່ມເດ້ ເຫັນຢູ່ບໍ່? ອັນນີ້ກໍຫວ່ານໃຫ້ເບິ່ງເລີຍນີ້ ເອົາໃກ້ໆນີ້. ນ້ອງນຸ່ງທີ່ເບິ່ງຢູ່ເດີ ຫ້າມເຮັດຕາມເດີ ພຶດຕິກຳທີ່ຫ້າມລອງຮຽນແບບໃດ. ນີ້ຖືວ່າເປັນຄວາມສາມາດສ່ວນບຸກຄົນ ແລະກະໃຈຮ້ອຍເກີນຮ້ອຍວ່າຊັ້ນຊະ. ເອົາ ເວົ້າຫຼາຍຈະຫ່າງ ຂໍປາດກ່ອນ ປາດຫົວນ້ຳແລ້ວກໍເບິ່ງໄດ້ຈັກໜ້ອຍ ມາແຕ່ເວົ້າກະບອງຕົກ ຊ່ວຍອີກແລ້ວເພິ່ນ ເວົ້າຫຼາຍກໍໄດ້. ຫ້ອຍໄວ້ທາງໃດບາດນີ້ ກະບອງນີ້? ຫຶ? ຫ້ອຍໄປໄວ້ໃສນີ້? ໂອ້ຍ ຈັກທາງໃດ ທາງນອກທາງໃນບາດນີ້ ເບິ່ງກ່ອນເດີ. ຢູ່ໃສລະຫົວນ້ຳມັນນະ? ມີບໍ່ເກສອນນີ້ເນາະ? ປາດເບິ່ງກ່ອນເດີ. ໂອ້ ເກສອນບໍ່ມີເດີ. ແກ່ອີ່ຫຼີ ຢູ່ເດືອນປາຍລະ. ໃສ່ເລີຍຊະ. ໂອ້ ມີເກສອນເດ້ສັກ. ແນມບໍ່ເຫັນບ່ອນເກສອນນີ້. ບໍ່ມີເນາະ ບໍ່ໄດ້ມີເນາະ. ຄັກອີ່ຫຼີນີ້. ໂທ້ ບໍ່ລົມເລີຍຖົງຢາງນີ້. ເຮັດໄດ້ວະ ເບິ່ງ ເອົາຄວາມຊົວກ່ອນທ່ານຜູ້ຊົມ. ມັນບໍ່ລົມ ເຮົາກໍເຮັດອັນນີ້ເອົາ. ຍ ແມ່ຄືລົງຫຼາຍແທ້ບາດນີ້. ໂອ້ ສ່ຽງຂະໜາດໂຕນີ້ ກ້ອນນີ້ ກ້ອນໃຫຍ່ນີ້ສ່ຽງອີ່ຫຼີ. ອິ ປາໂທ້ ເອົາແຕ່ຂານັ້ນກ່ອນ ມັນເຮັດແລ້ວແມ່ໜຶ່ງ ເອົາແຕ່ຂານັ້ນກ່ອນ ຂາຕົວຢ່າງນະ ມັນເຮັດແມ່ໜຶ່ງແລ້ວ. ປາໂທ້ ສຸດຢູ່ບໍ່ນີ້? ຍັງ ປິດແລ້ວ ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ. ມັນບໍ່ມີນ້ຳອັນນະ. ອຶບ ໂອ້ 5 ໂລ ປະມານ 5 ໂລ. ໂອ້ໂຫ ໜັກ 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 ມັນເຮັດແລ້ວ ເຮັດແລ້ວ ມັນເຮັດຕີນແລ້ວ ເຮັດແມ່ໜຶ່ງແລ້ວທ່ານຜູ້ຊົມນີ້ ສອງແມ່ແລ້ວ. ເອີຍ ເອົາຕີນໄປຢຽບມັນ. ເອົ້າ ປະມານ 5 ໂລທ່ານຜູ້ຊົມ. ຫົວນ້ຳປິດຕາຄັກອີ່ຫຼີ ງາມຂະໜາດ. ມັນເຮັດຕີນຈັກແມ່ກໍສອງແມ່ນີ້ນະນີ້. ເອີຍ ຍັງບໍ່ໄດ້ໄລ່ອອກຊ້ຳໃນຕີນນີ້. ຮະກຸຍ ເອົານ້ຳໄວ້ກ່ອນ ເອົາຫົວນ້ຳໄວ້ກ່ອນ ໜັກອີ່ຫຼີ. ປາດໂທ້ ເປື້ອນເບິດຖົງ. ຫາງມັນບາງເທື່ອຊິປາດລົງເລີຍເດີ. ເຫັນບໍ່? ເພາະວ່າກັບບາງເທື່ອກໍຊິເອົາຢູ່ໜ້ອຍໜຶ່ງນີ້. ດຽວຊິຂໍປາດຫາງກ່ອນທ່ານຜູ້ຊົມ. ປາດເອົາແຕ່ນາງມັນຫັ້ນແຫຼະ. ຢູ່ໃສລະນາງມັນນະ? ມີດຕົກ ມີດຕົກແລ້ວບາດນີ້. ໂອ້ຍ ຄືຂີ້ຮ້າຍແທ້ວະ. ນາງນີ້ຄືຂີ້ຮ້າຍແທ້. ອັນນີ້ຊິຖິ້ມກ່ອນ. ເຮັດເລີຍບາດນີ້. ມີດຕົກເຮັດເລີຍ. ໂອ້ເນາະ ຂີ້ຮ້າຍອີ່ຫຼີ. ມັນກໍຮ້າຍຢູ່ໃດ໋ ວ່າມັນກໍຮ້າຍຢູ່ໃດ໋. ໃຊ້ແຕ່ໄດ້ຫົວນ້ຳເນາະ. ຍ ນາງມັນ ຂໍເອົາແຕ່ໂຕນີ້ເດີທ່ານຜູ້ຊົມເດີ ປະມານໂລໜຶ່ງນີ້ລະ ນີ້ຂໍປະໄວ້ກ່ອນ ມີດຕົກ ມີດຕົກລຸ່ມເລີຍທີນີ້ ໂອ້ ດຽວນັ້ນຊິຂໍປະເລີຍຊະ ຖອດມື ຖອດອີກບັດນີ້ຖືວ່າໄປເລີຍເດ້ນີ້. ໃຜຈະໄດ້ ໃຜຈະໄດ້ຫົວນ້ຳງາມທ່ານຜູ້ຊົມ ດຽວອັນນັ້ນຂ້ອຍຊິປະໄວ້ຊະເນາະ. ຄລິບໄດ້ຈັກນາທີວະ 12 ນາທີ ເບິ່ງປາດນາງກ່ອນເດີ. ເຮັດຄືຄລິບທີ່ວ່າຂ້ອຍໄປຖ່າຍມື້ວານມື້ຊືນນີ້ທ່ານຜູ້ຊົມ ນາງມັນຫົກແຜ່ນຕົກລຸ່ມເບິດເລີຍ ໄດ້ແຕ່ຮ້ອງນຳຫຼັງວາກໆ. ໂອ້ ຊັກຄູ່ມື້ເຄື່ອງນີ້ ເມື່ອມື້ແລງໄດ້ຊັກອີກແລ້ວພົມເອີຍ. ອັນນີ້ນາງມັນໄດ້ສອງແຜ່ນ ແຜ່ນທີສອງ ອັນນີ້ແຜ່ນທີສາມ. ເອົາ ດຽວຊິຂໍໃສ່ຖົງຢາງນີ້ລະນີ້ ຄືວ່າຖົງຢາງກໍລືມເອົາມາມື້ນີ້ ເອົາມາຖົງດຽວທ່ານຜູ້ຊົມ ໃຄຈະໄດ້ໃສ່ຫົວນ້ຳ ຫົວນ້ຳມັນກໍສົງໄສຮົ່ວແຫຼະເບິ່ງ ເພາະວ່າຖົງຢາງໃຊ້ງານເທື່ອໜຶ່ງແລ້ວ. ໂອເຄທ່ານຜູ້ຊົມ ອັນນີ້ຫົວນ້ຳ ອັນນັ້ນຫົວນ້ຳ ເພາະວ່າຫຼາຍແລ້ວ ຜູ້ດຽວກໍລົງໜ້າລົງຫຼັງແລ້ວ. ໂອ້ໂຫ ອັນນີ້ນາງມັນເດີ ເວົ້າຜູ້ດຽວກໍລົງໜ້າລົງຫຼັງ. ດຽວຈະຂໍລົງໄປອັບເດດຢູ່ລຸ່ມພຸ້ນລະ ຖືວ່າຖ້າລົງໄປປິດຄລິບຢູ່ລຸ່ມທ່ານຜູ້ຊົມ ຖືວ່າຜ່ານການເອົາເຜິ້ງ ຖືວ່າໄດ້ຫົວນ້ຳປະມານ 4 ໂລ ໝ່ອງ 4 ໂລນີ້ແຫຼະເນາະ ບໍ່ຮອດ 5 ໂລ 4 ໂລ ແລ້ວກໍນາງມັນນີ້ປະມານໂລປາຍໆ ເພາະວ່າມັນແກ່ແດ່ລະ. ກໍຖືວ່າໄດ້ຈັກໄລມື້ນີ້ ສາມ ໄດ້ສີ່ໄລ ເພາະວ່າຮັງມັນຍາວ ແລ້ວຕີນຂ້ອຍໄປຢຽບແມ່ມັນ ມັນເຮັດປັບໂລດ ຕອນຈັບຫາບໍ່ໄດ້ຖອດໄດ໋. ໂອເຄ ດຽວຊິຂໍເອົາຖົງເອົາຫຍັງລົງໄປ ແລ້ວກໍຜູ້ລົງໄປປິດຄລິບຢູ່ລຸ່ມ. ທ່ານຜູ້ຊົມ ລົງມາຮອດລຸ່ມຮຽບຮ້ອຍ ໂອ້ໂຫ ພໍໃຈຢູ່ໄດ໋ກັບຜົນງານ ເບິ່ງ ອັບເດດໃຫ້ທ່ານຜູ້ຊົມເບິ່ງກ່ອນ. ນາງມັນກະວ່າໄດ້ເທົ່າໃດ ໄດ້ຢູ່ບໍ່ ຜູ້ລະໝົກຜູ້ລະໃດ? ອັນນັ້ນເຮັດໃຫ້ແດ່ ເອົາຢູ່ບໍ່ ເກສອນມັນ ເອົາແລ້ວແຫຼະ ຢາກໄດ້ ດຽວອັບເດດໃຫ້ເບິ່ງກ່ອນ. ຈັບເອົາແລ້ວນະ ຊິເປັນຫຍັງ ຕິດລະ ໃຊ້ລະສິ ດຽວຊິອັບເດດໃຫ້ເບິ່ງກ່ອນ ອັບເດດຫົວນ້ຳນີ້ນະ ຫົວນ້ຳກັບຖົງຢາງອັນນີ້ກະ ສ່ຽງເດີ ຖົງຢາງຖືກກະລັບແມັດກໍມີ ສະມາປິນະຫັ້ນນະ ເອົາມາແທກ ມີກັບແມັດກັບຫຍັງ ເອົາ ດຶງແທກເບິ່ງດູ. ພໍຫົວນ້ຳນີ້ທ່ານຜູ້ຊົມ ປະມານ 4 ໂລປາຍໆໜ້ອຍໜຶ່ງ ເນາະ ອັນນີ້ລົງມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງເນາະ ຖືວ່າປິດຄລິບເລີຍນະ ຖືວ່າສາມສີ່ອ້າຍນ້ອງພວກເຮົາມັນກໍປະສົບຜົນສຳເລັດຢູ່ ແບ່ງກັນໄດ້ຜູ້ລະປະມານ 600 ມິນລີລິດ ກັນໄດ້ເດ້ ຄິດວ່າ ຜູ້ຂ້າງໜ້ານ້ອງຊາຍເພິ່ນ ຜູ້ເຈົ້າຂອງເພິ່ນເຫັນເຜິ້ງພັກກຳລັງກັນກົ້ມກິນນາງມັນຢູ່ ນາງກໍແກ່ໄດ້ຈົນດຳລະ. ໂອເຄທ່ານຜູ້ຊົມ ຖືວ່າຜົນງານມື້ນີ້ກໍພ້ອມໃຈ ອັນພູມໃຈຢູ່. ດຽວຊິຂໍມອດກະບອງກ່ອນ ເພາະວ່າສຳຄັນໃນຍາມນີ້ ມີແຕ່ ນີ້ ສັງເກດເບິ່ງ ມີແຕ່ໃບໄມ້ແຫ້ງແຖວນີ້ ຖ້າເຈົ້າບໍ່ເອົາໃຈໃສ່ເນາະ ບໍ່ມອດກະບອງຢ່າງດີນີ້ ຮັບປະກັນເລີຍວ່າມີການໄໝ້ແນ່ນອນ ແລ້ວກໍເປັນໂທດວ່າຊັ້ນຊະ ໄຟໄໝ້ປ່າ ໄຟໄໝ້ສວນ ໄຟໄໝ້ເຮືອນເຂົາເຈົ້າ ໄຟໄໝ້ຖຽງນາເຂົາເຈົ້ານີ້ເປັນໂທດເດ້. ຖືວ່າ ຖ້າວ່າທ່ານຜູ້ຊົມທ່ານໃດທີ່ວ່າເບິ່ງຄລິບນີ້ແລ້ວ ກໍທ່ານຜູ້ຊົມສາມາດກົດໄລ ກົດແຊ ກົດຕິດຕາມ ກົດ Subscribe ເນາະ ຖ້າວ່າມັກວ່າຮັກໃນການຫາເຜິ້ງຫາເມັມຂອງພານເຜິ້ງລາວແລ້ວກໍໄດ້ ກົດຕິດຕາມໃຫ້ແດ່ທ່ານຜູ້ຊົມ ກົດກະດິ່ງແຈ້ງເຕືອນດັງຈິ້ງໆໃຫ້ແດ່ ເບິ່ງແລ້ວກໍຂໍຄົນລະໜຶ່ງໄລ ໜຶ່ງແຊກໍໄດ້ທ່ານຜູ້ຊົມ ຖ້າວ່າມັກວ່າຮັກຫັ້ນນະ. ຖືວ່າຊິໄດ້ລາທ່ານຜູ້ຊົມເມືອໄດ໋ ຈັກໂມງລະ 12 ໂມງ 1 ໂມງແລ້ວບໍ່ຈັກ ຍັງບໍ່ທັນກິນເຂົ້າທ່ຽງທ່ານຜູ້ຊົມ ຊິລາທ່ານຜູ້ຊົມເມືອຫາກິນເຂົ້າກິນນ້ຳເນາະ. ແຕ່ວ່າພໍ້ກັນໃໝ່ກັບພານເຜິ້ງລາວໃນຄລິບໜ້າ ສຳລັບຄລິບນີ້ ພານເຜິ້ງລາວພ້ອມທີມງານຂໍກ່າວຄຳວ່າ ສະບາຍດີ.